ແຂວງອັດຕະປືໄດ້ສຳເລັດໃນການບັນຈຸຄູອາສາເຂົ້າເປັນລັດຖະກອນໃນຈຳນວນ 20 ຄົນ. ໃນນີ້ແມ່ນບັນຈຸເຂົ້າເປັນລັດຖະກອນປ້ອງກັນຊາດ ແລະ ກະຊວງສຶກສາແບ່ງໂກຕາໃຫ້ອີກຈຳນວນໜຶ່ງ. ປີນີ້ແຂວງອັດຕະປືໄດ້ສຳເລັດການບັນຈຸຄູອາສາເຂົ້າເປັນລັດຖະກອນທັງໝົດ 20 ຄົນ. ໃນນີ້ບັນຈຸເຂົ້າເປັນລັດຖະກອນປ້ອງກັນຊາດໃນງວດໜຶ່ງມີສີ່ຄົນ, ງວດສອງຈຳນວນສອງຄົນ. ພິເສດໃນນີ້ ທາງກະຊວງສຶກສາທິການ ແລະ ກິລາໄດ້ແບ່ງໂກຕາໃໝ່ໃຫ້ແຂວງຕື່ມອີກ 14 ໂກຕາ. ໝາຍວ່າຄູອາສາແຂວງຈຳນວນ 20 ນັ້ນ ແມ່ນໄດ້ຮັບການແກ້ໄຂໝົດແລ້ວໃນປີ 2025. ທ່ານ ສຸກສະໄຫວ ຄຽມພະຈິດ ຮອງພະແນກສຶກສາທິການ ແລະ ກິລາ ແຂວງອັດຕະປື ໄດ້ໃຫ້ສຳພາດເມື່ອວັນທີ 18 ທັນວາວ່າ ຕະຫຼອດໄລຍະທີ່ຜ່ານມາ ຄະນະພັກ, ຄະນະພະແນກສຶກສາທິການ ແລະ ກິລາແຂວງ ໄດ້ເອົາໃຈໃສ່ບັນຫາການຂາດແຄນຄູສອນ ໂດຍໄດ້ມີການປະສານສົມທົບກັບກະຊວງສຶກສາທິການ ແລະ ກິລາ ກ່ຽວກັບບັນຫາການແກ້ໄຂຄູອາສາທີ່ສອນມາໄດ້ຫຼາຍປີ ແຕ່ຍັງບໍ່ທັນໄດ້ຮັບການບັນຈຸເຂົ້າເປັນລັດຖະກອນ, ເຊິ່ງມາຮອດປີ 2025 ນີ້ ພະແນກສຶກສາທິການ ແລະ ກິລາແຂວງ ໄດ້ໂກຕາລັດຖະກອນຄູອາສາທັງໝົດ 20 ໂກຕາ, ຖືວ່າຄົບຕາມຈຳນວນຄູອາສາໃນທົ່ວແຂວງ. ສຳລັບຂັ້ນຕອນວິທີການຮັບ ແລະ ບັນຈຸຄູອາສາເພື່ອເຂົ້າເປັນລັດຖະກອນເທື່ອນີ້ ແມ່ນປະຕິບັດຕາມຄຳແນະນຳຂອງກະຊວງສຶກສາທິການ ແລະ ກິລາຢ່າງເຄັ່ງຄັດ ໂດຍບໍ່ຜ່ານການສອບເສັງ ເພາະບັນດາຄູອາຈານຈຳນວນດັ່ງກ່າວ ແມ່ນຜ່ານການສອບເສັງມາກ່ອນແລ້ວຫຼາຍຄັ້ງ. ທ່ານ ສຸກສະໄຫວ ຄຽມພະຈິດ ໄດ້ໃຫ້ສຳພາດອີກວ່າ ໃນຕໍ່ໜ້າ ພະແນກສຶກສາທິການ ແລະ ກິລາແຂວງ ຈະສືບຕໍ່ເອົາໃຈໃສ່ແກ້ໄຂບັນຫາການຂາດແຄນຄູສອນ ໂດຍຈະມີການວິເຄາະວິໄຈ ແລະ ສ້າງແຜນຄວາມຕ້ອງການຄູສອນໃນສະຖານການສຶກສາທົ່ວແຂວງໃຫ້ມີຄວາມລະອຽດຈະແຈ້ງ ເພື່ອສົ່ງໃຫ້ກະຊວງສຶກສາທິການ ແລະ ກິລາຈັດແບ່ງໂກຕາຄູໃຫ້ແຂວງແຕ່ລະປີເປັນປົກກະຕິ, ພ້ອມທັງມີການຂຶ້ນແຜນເພື່ອສ້າງຄົນໄປຮຽນຄູ ແຕ່ປີ 2026 ຫາ 2030 ຕາມຊັ້ນສາຍລາຍວິຊາທີ່ມີຄວາມຄ່ອງຕົວ. ໄດ້ຮັບການບັນຈຸລັດຖະກອນໃໝ່ແຕ່ລະປີ ຈະຕ້ອງອີງໃສ່ບົດວິໄຈຕາມຄວາມຕ້ອງການ ແລະ ການຂາດແຄນຄູຕົວຈິງໃນແຕ່ລະທ້ອງຖິ່ນຮາກຖານ ຕິດພັນກັບການແກ້ໄຂບັນຫາຄູສອນຫ້ອງຄວບໃຫ້ແກ້ໄຂໄດ້. ພ້ອມນັ້ນ, ທ່ານຮອງຫົວໜ້າພະແນກ ຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນໃນສັງຄົມຊ່ວຍກັນປຸກລະດົມລູກຫຼານຕົນເອງໄປຮຽນວິຊາຄູໃຫ້ຫຼາຍຂຶ້ນ, ເພາະຄູເປັນຜູ້ສ້າງຄົນສ້າງຊາດ.